ໃນອາທິດນີ້ ໂຮງຮຽນຕ່າງໆໃນນະຄອນຫຼວງວຽງຈັນ ກໍຄືທົ່ວປະເທດ ກຳລັງສອບເສັງພາກຮຽນ 2 ຢ່າງເປັນຂະບວນຟົດຟື້ນ. ໃນນັ້ນ ໂຮງຮຽນພູນສະຫວັດ ທີ່ຕັ້ງຢູ່ບ້ານນາທົ່ມ ເມືອງໄຊທານີ ກໍເປັນອີກໂຮງຮຽນໜຶ່ງທີ່ກຳລັງສຸມໃສ່ການສອບເສັງພາກຮຽນ 2 ເຊິ່ງມີຈຳນວນນັກຮຽນທີ່ສອບເສັງໃນຊັ້ນປະຖົມທັງໝົດ 588 ຄົນ. ແຕ່ໂຮງຮຽນແຫ່ງນີ້ຈະມີຄວາມພິເສດ ແລະ ແຕກຕ່າງຈາກໂຮງຮຽນທົ່ວໄປ, ເພາະພາຍຫຼັງທີ່ສອບເສັງພາກຮຽນທີ 2 ແລ້ວ ຈະໄດ້ສອບເສັງເລື່ອນຂັ້ນອີກຄັ້ງໜຶ່ງ ເພື່ອວັດແທກລະດັບຄວາມຮູ້ຂອງນັກຮຽນຕາມມາດຕະຖານ ແລະ ຫຼັກສູດການຮຽນການສອນຂອງໂຮງຮຽນ. ໂຮງຮຽນຂອງພວກເຮົາແມ່ນຂຶ້ນກັບສາຍຕັ້ງແມ່ນຖືກປົກຄອງໂດຍກະຊວງສຶກສາຢູ່ແລ້ວເນາະ, ແຕ່ວ່າທາງໂຮງຮຽນຂອງເຮົາແບ່ງການສອບເສັງເປັນສອງຄັ້ງ. ອັນທີໜຶ່ງແມ່ນການສອບເສັງພາກຮຽນ 2 ແມ່ນເຮົາຈະສອບເສັງຕາມມື້ທີ່ລັດກຳນົດໃຫ້ເລີຍ ກໍຄືວັນທີ 21 ແລະ ວັນທີ 22 ແມ່ນເສັງວິຊາຫຼັກ. ສ່ວນວ່າວິຊາສຳລອງເຮົາຈະເສັງນຳຫຼັງເປັນອາທິດຕໍ່ມາ. ແລະ ສ່ວນວ່າການສອບເສັງການເລື່ອນຊັ້ນ ແມ່ນເຮົາຈະເສັງໃນເດືອນ 6 ກາງເດືອນ 6 ເນາະ ເປັນອາທິດທີ 3 ຜົນການເສັງ ແລ້ວກະຈະຖືວ່າເສັງລຽບຮ້ອຍເບິດ. ເພາະວ່າເນື່ອງຈາກວ່າຂໍ້ສອບທີ່ເຮົາໄດ້ຮັບຈາກທາງສຶກສາເມືອງນີ້ເນາະ ຈະເປັນຂໍ້ສອບລວມຂອງເມືອງໄຊທານີ ທີ່ວ່າຕັ້ງແຕ່ຢູ່ຂອບເຂດທີ່ກວ້າງໆ ຢູ່ແຖວທ່າງ່ອນ ຫຼືວ່າແຖວບ້ານຫົວຊຽງ ກໍຈະແມ່ນຂໍ້ສອບອັນດຽວກັນ. ວິຊາຫຼັກ ເຊັ່ນວ່າວິຊາຂຽນທວາຍ, ຫັດອ່ານ, ຄະນິດສາດ, ໂລກອ້ອມໂຕ. ແຕ່ວ່າວິຊາເສີມ ເຊັ່ນວ່າເປັນພາສາຈີນ ຫຼືວ່າພາສາອັງກິດ, ເປັນສິລະປະວັນນະຄະດີ ຫຼືວ່າຫັດຖະກຳ, ເປັນກິລາ, ໂຕນີ້ແມ່ນວິຊາເບົາ, ຖ້າບໍ່ຜ່ານເຮົາຍັງສ້ອມຄືນໃຫ້ໄດ້. ແຕ່ວ່າວິຊາຫຼັກນີ້ ຖ້າບໍ່ຜ່ານກໍຄືໂຮງຮຽນເຮົາມີນະໂຍບາຍວ່າໃຫ້ຄ້າງຫ້ອງ ຖ້າວ່າເຮັດຄວາມສາມາດຂອງທັງຄູທັງນັກຮຽນແລ້ວ. ໃນການສອບເສັງພາກຮຽນ 2 ຊັ້ນ ປ.1 ຫາ ປ.4 ແມ່ນທາງໂຮງຮຽນໄດ້ເອົາຫົວບົດສອບເສັງຈາກເມືອງ, ສ່ວນການສອບເສັງເລື່ອນຂັ້ນ ແມ່ນທາງໂຮງຮຽນຈະເປັນຜູ້ອອກຂໍ້ເສັງເອງ ເພື່ອວັດລະດັບຄວາມຮູ້ຂອງນັກຮຽນ, ເຊິ່ງໃນຊັ້ນ ປ.1 ແລະ ປ.3 ຈະເນັ້ນໜັກພາສາລາວ, ສ່ວນ ປ.4 ແລະ ປ.5 ຈະເນັ້ນວິຊາເລກ ແລະ ໂລກອ້ອມຕົວ. ຖ້າຫາກການສອບເສັງບໍ່ຜ່ານເກນຄັດເລືອກ ກໍຈະບໍ່ສາມາດຂຶ້ນຫ້ອງຕໍ່ໄປໄດ້, ເນື່ອງຈາກທາງໂຮງຮຽນໄດ້ຖືຄຸນນະພາບເປັນສຳຄັນ ເພື່ອແຂ່ງຂັນກັບໂຮງຮຽນອື່ນໆ ແລະ ໃຫ້ນັກຮຽນມີຄວາມຮູ້ຄວາມສາມາດທີ່ແທ້ຈິງ. ສຳລັບການສອບເສັງພາກຮຽນ 2 ຊັ້ນປະຖົມທົ່ວນະຄອນຫຼວງວຽງຈັນໃນປີນີ້ ມີຈຳນວນນັກຮຽນທັງໝົດ 77,999 ຄົນ, ລື່ນປີຜ່ານມາເຖິງ 2,000 ຄົນ, ລວມທັງພາກລັດ ແລະ ເອກະຊົນ, ໃນຈຳນວນໂຮງຮຽນ 534 ແຫ່ງ. ຫົວໜ້າຂະແໜງສຶກສາກ່ອນໄວຮຽນ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ບອກໃຫ້ຮູ້ວ່າ ການສອບເສັງແມ່ນແບ່ງອອກເປັນພາກອັດຕະໄນ 70 ສ່ວນຮ້ອຍ ແລະ ພາກປະລະໄນ 30 ສ່ວນຮ້ອຍ, ແຕ່ລະວິຊາຕ້ອງໄດ້ 5 ຄະແນນຂຶ້ນໄປ. ການສອບເສັງເລື່ອນຊັ້ນ ປ.1 ຫາ ປ.4 ແມ່ນປະຕິບັດພ້ອມກັນທົ່ວປະເທດ ໃນວັນທີ 20 ແລະ 21 ພຶດສະພາທີ່ຜ່ານມານີ້, ໂດຍຫົວບົດສອບເສັງແມ່ນເມືອງເປັນຜູ້ອອກ. ດັ່ງນັ້ນ ແຕ່ລະເມືອງຈະມີຄວາມແຕກຕ່າງກັນທາງດ້ານຫົວບົດສອບເສັງ. ສ່ວນການເສັງຈົບຊັ້ນ ປ.5 ແມ່ນຈະຈັດຂຶ້ນໃນວັນທີ 28 ແລະ 29 ພຶດສະພານີ້, ປະກອບມີສາມວິຊາຄື ພາສາລາວ, ຄະນິດສາດ ແລະ ໂລກອ້ອມຕົວ. ເຊິ່ງການອອກຫົວບົດສອບເສັງແມ່ນເນັ້ນໃສ່ຄວາມຈື່ຈຳ 30 ສ່ວນຮ້ອຍ, ຄວາມເຂົ້າໃຈ 30 ສ່ວນຮ້ອຍ ແລະ ນຳໄປໃຊ້ໄດ້ 30 ສ່ວນຮ້ອຍ ເພື່ອວັດແທກຄວາມຮູ້ຂອງນັກຮຽນທີ່ໄດ້ຮຽນມາ. ສຳລັບຄາດໝາຍຜົນການສອບເສັງໃນປີນີ້ ຈະໃຫ້ໄດ້ລື່ນປີຜ່ານມາ, ເຊິ່ງປີກາຍປະຕິບັດໄດ້ 99.4 ສ່ວນຮ້ອຍສຳລັບ ປ.5 ແລະ 95.5 ສ່ວນຮ້ອຍສຳລັບ ປ.1 ຫາ ປ.4. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.